ມື້ນີ້ແມ່ອຳກໍຈະພາໄປທ່ຽວທະເລ, ທະເລທີ່ປະເທດເກົາຫຼີໃຕ້. ນີ້ກໍຄືເປັນທະເລພາກເໜືອຂອງເກົາຫຼີໃຕ້ເດີ້ທຸກຄົນ. ໂຄດງາມ ໃສສະອາດເລີຍ, ເຢັນ ເຢັນ ນ້ຳເຢັນ ແຕ່ວ່າອາກາດດີດີ ບໍ່ໜາວ ແລ້ວກໍບໍ່ຮ້ອນເນາະທຸກຄົນ. ມາເບິ່ງນຳກັນ ມາຕາມໄປເບິ່ງນຳກັນເລີຍ. ໂຄດງາມ ວິວກໍງາມ ບັນຍາກາດກໍດີ. ແຕ່ຊ່ວງນີ້ຫັ້ນແມ່ອຳມາ ຄົນຈະບໍ່ຫຼາຍ ເພາະວ່າເຮົາມາແຕ່ເຊົ້າ ແລ້ວແມ່ອຳກໍມາໄຕ່ຂົວທີ່ວ່າສ່ຽວ ຂົວຊົມວິວທີ່ສ່ຽວທີ່ສຸດ ທີ່ບໍ່ເຄີຍໄຕ່ເນາະ. ໄຕ່ໄປໄຕ່ມາ ແມ່ອຳກໍໄຕ່ໄປລະ ແມ່ອຳກໍຢ້ານເນາະ, ຢ້ານຄືວ່າຢ້ານຕົກລົງລຸ່ມ ຕົກໃຈເບິດເລີຍ ຈົນໄດ້ຄານອອກມາ. ຍ່າງກໍບໍ່ໄດ້ ຢ້ານມັນຫັກ ຢ້ານມັນຕົກ. ບໍ່ເຄີຍເຈີຟີລນີ້ມາກ່ອນເລີຍ, ແຮ່ງເປັນຄົນທີ່ຂີ້ຕົກໃຈ ຂີ້ຢ້ານຫັ້ນນະ. ຕອນໄປຄືວ່າບໍ່ປານໃດ ບັດຈະມາວ່າຊັ້ນ ວ້າຍ ຊ່ວຍດ້ວຍທຸກຄົນ. ໂຄດເປັນຕາຢ້ານເລີຍ. ແມ່ອຳກໍແທບຈະຫົວໃຈວາຍ ຢ້ານແຮງ. ລອດໂຕໄປແລ້ວ. ຄືເຮົາເບິ່ງຈັ່ງຊີ້ ຈະເຫັນປາລອຍຢູ່ໃນນ້ຳ ຄວາມນ້ຳມັນໃສສະອາດ ຈະມີປາລອຍຢູ່ໃນນ້ຳ. ແຖວນີ້ບໍ່ມີໃຜສາມາດໄປເອົາປາໄດ້ເນາະ, ເປັນເຂດທີ່ສະຫງວນ ເຂດທີ່ຫວງຫ້າມ. ປາໂຄດຫຼາຍເລີຍ ປາບັກຫຼາຍໆ ໂຄດເຢັນ. ກ່ອນຈະເຂົ້າມານີ້ ເຮົາກໍໄດ້ມາເສຍເງິນ ເສຍເງິນຄ່າປີ້ເຂົ້າໄປ ຈຶ່ງຄ່ອຍໄປໄດ້ເນາະທຸກຄົນ. ຖ້າຜູ້ໃດມີໂອກາດກໍຢ່າລືມໄປທ່ຽວທະເລເກົາຫຼີໃຕ້ເດີ້, ໂຄດງາມ ໂຄດໃສສະອາດເລີຍ. ໂຕນີ້ເປັນເຮືອເນາະ ເປັນເຮືອ ເປັນເຮືອນທີ່ ຮ້ານອາຫານທີ່ຊົມວິວ ທີ່ໄປເລາະຊົມ ຍ່າງເລາະທ່ຽວ. ທຸກຄົນ ບໍ່ນຶກບໍ່ຝັນວ່າຈະໄດ້ມາຢືນຢູ່ຈຸດນີ້ເນາະ. ເຄີຍເຫັນຢູ່ໂທລະທັດ ຄິດວ່າເພິ່ນແຕ່ງສີເອົາ, ມາສຳຜັດຕົວຈິງ ມັນເປັນເລື່ອງຈິງ. ມັນໃສສະອາດອີ່ຫຼີ, ມັນໜ້າມາທ່ຽວອີ່ຫຼີທຸກຄົນ. ເບິ່ງຢ່າງບໍ່ເບື່ອເລີຍ, ມາທ່ຽວຈົນເບິດມື້ເລີຍ ແຕ່ເຊົ້າຈົນຄ່ຳ ບໍ່ໄຂວ້ບໍ່ທົ່ວເນາະ ເພາະວ່າມັນກວ້າງແຮງ ມັນໄກເຫຼືອເກີນ. ແມ່ອຳກໍໄດ້ມາເຫັນສັດທະເລທີ່ເປັນໆ, ແມ່ອຳຄິດຢາກຈັບ ແຕ່ວ່າໂອປ້າເພິ່ນບໍ່ໃຫ້ຈັບ, ເພິ່ນບໍ່ໃຫ້ຈັບ. ເພິ່ນວ່ານັກທ່ອງທ່ຽວບໍ່ມີສິດທີ່ໄປຈັບຫຍັງ, ບໍ່ແມ່ນຈັບເອົາດອກ ຈັບຫຼິ້ນເບິ່ງຊື່ໆນະ, ບໍ່ຕ້ອງໄປກວນນ້ອງເຂົາວ່າຊັ້ນ. ເຮົາບໍ່ມີສິດທີ່ໄປກວນເຂົາ, ມີແຕ່ເຮົາໄດ້ເບິ່ງໄດ້ຊົມຊື່ໆ. ໄປເບິ່ງນຳກັນ. ນີ້ກໍຄືເຫັນເຂົາເຈົ້າເອົາລົງຢູທູບ ລົງເຟສບຸກ, ບໍ່ເຄີຍນຶກເຄີຍຝັນວ່າຈະໄດ້ມາຢືນຢູ່ຈຸດນີ້, ກໍໄດ້ມາເຫັນ ໄດ້ມາຢືນເຫັນແຕ່ຄົນໄທຄົນລາວ ເຂົາເຈົ້າມາຖ່າຍ. ເຮີ້ຍ ຕົວອະໄລ ໂອປ້າ? ທີ່ເປັນໆໄຕ່ຢູ່ໃນນ້ຳແລ້ວ.